ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນເນາະ ສະບາຍດີເອັຟຊີທຸກທ່ານພີ່ນ້ອງເອີຍ. ມື້ນີ້ກໍເຂົ້າມາຄອບຄົວນ້ອງຕົ້ນພີ່ນ້ອງເນາະ ຄືເກົ່າ ຄືເກົ່າຄືເດີມ ເພີ່ມເຕີມມາຄືຢູ່ນຳ ມາຈົນຊິໄປເລຍປາກບໍ ເປັນຫຍັງ? ເປັນຈັ່ງໃດ? ໂອ້ຍ ແດດເດ້. ຕື່ນແລ້ວ ບໍ່ເມື່ອຍແລ້ວບໍ? ຍັງຝັນຢູ່ບໍ? ຍັງຝັນຢູ່ດຽວນີ້ ຝັນວ່າຊັ້ນ. ຝັນຫຍັງ? ເອົາ ສະບາຍດີ. ສະບາຍດີ. ເອົາມານັ່ງຢູ່ພີ້ ມັນຮ້ອນຢູ່. ຂ້ອຍກໍໜັກຄືກັນ. ຄືງຽບແທ້ ຜົວໄປໃສເກາະ? ໄປຫຼິ້ນ. ໄປຫຼິ້ນ. ໂດຍ. ໄປຫຼິ້ນກັບໃຜອັນນະ? ນີ້ ຫຼິ້ນຄົນລຸງນີ້. ເອົາ ສະບາຍດີກ່ອນ. ສະບາຍດີເອັຟຊີ. ກິນເຂົ້າແລ້ວບໍ່ ນອນນະ? ກິນແລ້ວ. ຄືເມື່ອຍແທ້ ມາແຕ່ທາງໃດ? ມາແຕ່ໄປຫາຂຽດ. ໂອ້ ແລ້ວເມື່ອຍ. ໂດຍ. ແລ້ວນອນ. ໂດຍ. ສ່ຳສະຫຼົບສະໄຫຼເນາະ. ໂດຍ. ໄດ້ຫຼາຍຢູ່ ໄປຫາຂຽດນະ? ບໍ່ໄດ້ຫຼາຍ. ຂາຍແລ້ວບໍ່? ບໍ່. ໄດ້ມາ. ດີນະ ວ່າຊິມານຳໄປເອົາລົງໄມ້ຊ່ອຍ. ຊັ້ນລະບໍ່ເຈີ. ເມື່ອກີ້ນີ້ວ່າຊິໃຫ້ຊ່າງເພິ່ນມາຕາມຜົວໄປເອົາໄມ້ລົງຊ່ອຍເຂົາ. ຫາຖາມບໍ່? ບໍ່ ມາແລ້ວເດ້. ຫາໄປບໍ່? ບໍ່ ບໍ່ ບໍ່ໄປ ມີແຕ່ຊິມາບອກຫັ້ນແຫຼະວ່າ ໄມ້ນະເຂົາລົງມາແລ້ວ. ພວກນີ້ໄປທາງໃດເບິດນີ້? ລຸງພອນບໍ່? ແມ່ນ. ໄປຢູ່ບ້ານໃຕ້. ໂອ້ ໄປທາງໃດ? ເຂົາໄປຫຍັງຫັ້ນນະ? ໄປເອົາໝາກຂາມ. ອັນນັ້ນເດ້ ເຂົາບັກແດງເດ້ ບັກກຶກເດ້ ໄປເອົາໝາກຂາມມາ ນຳກັນ. ໂດຍ. ມາພີ້ ມາພີ້ ວ່າຊິມາຕາມໄປເອົາໄມ້ລົງຊ່ອຍເຂົາຢູ່ໃດນີ້. ຜົວກໍໄປນຳບໍ່ ຫາຂຽດນະ? ໄປນຳ. ບໍ່ໄດ້ກົບບໍ່? ບໍ່. ກົບບໍ່ໄດ້ເນາະ. ສະບາຍດີເອັຟຊີ. ສະບາຍດີເອັຟຊີ. ມາທາງໃດກໍດຽວນີ້? ມາແຕ່ເຮືອນລຸງ. ຢູ່ເຮືອນລຸງ. ໂດຍ. ໄປຫຼິ້ນບໍ່? ໄປຫຼິ້ນນຳລຸງ? ບໍ່ ໄປນອນຫັ້ນເຢັນເດ້. ໃຫ້ມັນເຢັນ. ໂດຍ. ເຮືອນເຈົ້າຂອງມີບ່ອນນອນເດ້ເນາະ. ໂດຍ. ມີແຕ່ເມຍແຫຼະນອນ ນອນບາດນັ້ນ ນອນຜູ້ດຽວກໍເບິດນະ. ຢູ່ສອງຄົນແຮ່ງບໍ່ມີບ່ອນຢູ່ພຸ້ນແຫຼະ. ພາກັນໄປຫາຂຽດ ພໍໄດ້ແຕ່ກິນຫັ້ນແຫຼະເນາະ. ໂດຍ. ບໍ່ໄດ້ຂາຍຊ້ຳ. ບໍ່ໄດ້ຂາຍຊ້ຳ. ອັນໃດນະ? ຮະ? ອັນໃດນະ? ໄປທຸງຢາງ. ໄປກິນບັກຂາມ. ບັກຂາມນັ້ນ ຂາມສຸກບໍ່ ຫຼືຂາມຫວານ? ຂາມຫວານ. ຢູ່ນີ້ກໍຕົ້ນຄົນໜຶ່ງ. ໄມ້ນະມາແລ້ວ ສັ່ງມາແລ້ວ ໄມ້ນະ ລົງຢູ່ເຮືອນຊ່າງ ມື້ອື່ນເຂົາຊິກົບ. ລາຄາໄມ້ນະ 15 ລ້ານ 3 ແສນ 3 ແສນ 3 ໝື່ນກີບ. 3 ແສນ ແລ້ວກໍ 3 ໂລ ມັນຊິອອກເທົ່າໃດບໍ່ຈັກ. ແຕ່ນີ້ຍັງບໍ່ຮູ້ວ່າຊິຂາດ ຫຼືຊິເກີນເດີ. ໂດຍ. ພາວະນາໃຫ້ມັນເກີນ ບໍ່ໃຫ້ມັນຂາດ. ແມ່ນ ພາວະນາໃຫ້ມັນເກີນ ແລ້ວກໍພວກໜ້າຕ່າງບານປະຕູ ສັງກະສີຍັງບໍ່ໄດ້ ຍັງບໍ່ໄດ້ເດີພີ່ນ້ອງເອີຍ. ຍັງບໍ່ມີງົບໃນຈຸດນີ້ ງົບໃນສ່ວນຊື້ສັງກະສີນີ້ຍັງບໍ່ໄດ້. ສັງກະສີກັບວົງກົບ ວົງກົບ ແລ້ວກໍບານປະຕູ. ຖ້າວ່າ ຕະປົງຕະປູນີ້ເດ້. ແມ່ນ ຖ້າມີຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ຢາກສົມທົບເຂົ້າມາໃນສ່ວນທີ່ເຫຼືອນີ້ກໍ ໄດ້ ໄດ້ເດີພີ່ນ້ອງເອີຍ ຄົນລະ 5 ລະ 10 ເນາະ ຈະຊ່ອຍເຂົາໃຫ້ເຂົາໄດ້ມີເຮືອນບ່ອນຢູ່ບ່ອນເຊົາໄວໆ ກ່ອນລູກຊິອອກ. ເສົານີ້ກໍຈັກແນວໃດຍັງວ່າ ດຽວມື້ນີ້ນະຊິຮູ້ ກໍຍັງບໍ່ວ່າງມີຕັດບໍ່ ຫຼືວ່າຈັ່ງໃດ. ເສົາກໍເສົາໄມ້ຫັ້ນແຫຼະ ໄດ້ມອບໝາຍໃຫ້ບ່າວແຕງເພິ່ນໄປແລ້ວຫັ້ນນະ ສຳລັບເສົານີ້. ເງິນກໍໃຫ້ໄປແລ້ວ. ເງິນກໍໃຫ້ໄປແລ້ວ. ຈຳໄດ້ບໍ່ຜູ້ໃຫຍ່ໃຈດີນີ້ ທີ່ຊື້ໄມ້ນີ້ ພາກັນຈື່ຢູ່ບໍ່? ຈຳໄດ້. ຊື່ແນວໃດ? ຊື່ວົງ. ເອື້ອຍສຸດາ. ຮະ? ເອື້ອຍສຸດາ. ອັນເອື້ອຍສຸດາ ເອື້ອຍສົມສະໄໝ ເອື້ອຍສົມສະດາ. ເອື້ອຍສົມສະໄໝ. ເອື້ອຍສົມສະໄໝ. ອ້າຍວິຊາ. ອ້າຍວິຊາ. ວິຊາເດີ ວິຊາ. ແມ່ນ ຄືຄົນມີວິຊານັ້ນ ຊື່ ວິຊາ ພະຍາຍາມຈຳເດີ ກັບຂອບຄຸນເພິ່ນນັ້ນແຫຼະ. ໃຫ້ຈື່ໄດ້ ແລ້ວກໍໃຫ້ຕັ້ງໃຈ. ດຽວເພິ່ນເບິ່ງເພິ່ນຊິອັນນັ້ນເດ້ ຜູ້ໃຫຍ່ເພິ່ນເບິ່ງຢູ່. ກໍຄືເພິ່ນກໍສົງສານຫັ້ນແຫຼະພີ່ນ້ອງເອີຍເນາະ ສົງສານ ແລ້ວກໍຫຼັກໆເພິ່ນກໍສົງສານນ້ອງເຕີນຫັ້ນແຫຼະ ເຫັນອົກເຫັນໃຈ ໃຫ້ມີບ່ອນຢູ່ບ່ອນເຊົາ ເພາະເພິ່ນເຄີຍຜ່ານມາ ຈຸດນີ້ ໃນຈຸດນີ້ ຊີວິດແບບນີ້ເພິ່ນເຄີຍຜ່ານມາແລ້ວຫັ້ນນະ. ເພິ່ນໄປຢູ່ເມືອງນອກເມືອງນາ ເພິ່ນກະພໍມີກິນມີໃຊ້ແລ້ວ ເພິ່ນກະຢາກຊ່ວຍເຫຼືອ ບາດນີ້ເພິ່ນກະຢາກແບ່ງປັນ ແບ່ງເບົາເນາະ ຊ່ວຍເຫຼືອເພື່ອນມະນຸດມະນານຳກັນນັ້ນແຫຼະ. ຜູ້ໃດເຂົ້າມາເບິ່ງມາຊົມກໍເບິ່ງຄລິບຍາວໆໃຫ້ແດ່ເດີ ເບິ່ງຄລິບຍາວໆໃຫ້ແດ່ ຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ. ສຳລັບຜູ້ຫຼັກຜູ້ໃຫຍ່ກະ ເຮົາກໍຍັງເປີດຮັບບໍລິຈາກຄືເກົ່າຫັ້ນລະ ເພາະມັນກໍຍັງຫຼາຍພີ່ນ້ອງ ຍັງຫຼາຍຢູ່ເລື່ອງງົບ. ຄ່າສ້າງກໍ 12,000 ເນາະ. ຍັງຫຼາຍຢູ່ເລື່ອງງົບນີ້ ຫາກະເອົາລວມໆແລ້ວກໍຫາກະຊິໄດ້ເຄິ່ງໜຶ່ງນະ ເອົາງ່າຍຊະ ມັນກໍຊິໄດ້ເຄິ່ງໜຶ່ງ ງົບປະມານນີ້ຊິຢູ່ປະມານ 40,000 ກວ່າບາດພຸ້ນແຫຼະ. ແລ້ວກໍໄດ້ໄປເທົ່າໃດ 20,000 ບໍ່? ແລ້ວກໍໄດ້ມາແລ້ວ 20,000 ນີ້ ໄລ່ວ່າປະມານນັ້ນຊະ ເພາະວ່າໄດ້ໄມ້ມາແລ້ວເດ້. ໄດ້ໄມ້ກັບເສົາ ໄມ້ກັບເສົາ ເຫຼືອຄ່າສ້າງ ແລ້ວກະວົງກົບບານປະຕູ ສັງກະສີ ສັງກະສີ ທີ່ຍັງບໍ່ມີງົບເດີນ້ອງຕົ້ນ. ໂດຍ. ສັງກະສີກໍ 20 ແຜ່ນ ສັງກະສີນີ້ກໍຊິ 20 ແຜ່ນ ແຜ່ນລະ ປະມານແຜ່ນລະ 100 120. ຈັກຟຸດ? ປະມານ 120 ກໍ 20 ແຜ່ນ ກໍຊິ 2,000 ກວ່າບາດນີ້ແຫຼະພີ່ນ້ອງເອີຍ. ສັງກະສີກໍໄດ້ ລວມຕະປອກຕະປູນຳກໍຊິຕົກຢູ່ປະມານ 2,500 ນີ້ແຫຼະ ສັງກະສີ 20 ແຜ່ນ. 2,000 ປາຍບໍ່? ແມ່ນ ປະມານນີ້ແຫຼະ ບໍ່ເກີນ 2,500 ດອກ. ບໍ່ແພງປານໃດຊະເນາະ ບໍ່ແພງປານໃດ. ແຜ່ນ ໄລ່ໄປແຜ່ນລະ 20 ແຜ່ນລະ 120 ແໝ 120 ບາດ ປະມານນັ້ນ. ນີ້ຍັງຄິດເງາະຢູ່ ເວລາຊື້ສັງກະສີມານີ້ຊິເຮັດແນວໃດ? ມັນບໍ່ມີລົດມາສົ່ງເດ້ບາດນີ້. ຄັນຊິໃສ່ລົດນີ້ມາ ມັນຊິໃສ່ມາໄດ້ບໍ່? ວ່າເດີ ໃຫ້ຂ້ອຍນັ່ງຈັບມາອີກນະ ຄືບໍ່ແມ່ນໃກ້ໆ. ຫຼືຊິໃຫ້ຊ່າງເຂົາໄປເອົາ? ໃຫ້ຂ້ອຍນັ່ງ ໄປເອົາ ຕອກໆໆໆ ໃຫ້ຂ້ອຍນັ່ງຕາກແດດ ອັນຈັບສັງກະສີ ຈະແມ່ນທໍລະມານກວ່າຄັກເນາະ. ໃຫ້ລົດໄຖຊ່າງໄປເອົາ ຄັນບັດໄດ້ກໍດີ ກັບນ້ອງມິກ ແລ້ວໄປນຳກັນ. ໂດຍ. ໄປຖືໄປຈັບຊ່ອຍກັນ. ມັນຕ້ອງມີຄົນຈັບ ຈັກແມ່ນລົດໄຖມັນຍາວ ມັນຈະບໍ່ຢາກຈັບ. ໂອ້ຍ ໄປຍົກໄປຍໍນຳກັນຫັ້ນແຫຼະ. ແຕ່ໄປທາງນີ້ ໄປທາງຕາແລວນີ້ກັບທາງອັນເມືອງຊົນ ອັນໃດໃກ້ກວ່າກັນ? ໂອ້ ກໍຕາແລວແຫຼະເນາະ. ແມ່ນບໍ່? ທາງມັນດີກວ່າອີກ. ເມືອງຊົນຍັງມັນເປືອກ ຊິເຂົ້າໄປຮອດເມືອງຊົນອີກ. ແດດອີ່ຫຼີມື້ນີ້ເນາະ ບໍ່ຄືເຕົາອົບນີ້ບໍ່? ອົບ. ຫຶ? ອົບ. ຫາກ ນອນໄດ້ເນາະ ບໍ່ຮ້ອນກາງເວັນ. ຝັນຫຍັງຫວ່າງໃດນີ້ນະ? ຝັນຫຍັງຢູ່ບໍ່ນອນນະ? ຝັນເຫັນເລກເຫັນເບີຢູ່ບໍ່? ບໍ່ເຫັນ. ບໍ່ໄດ້ຝັນຫຍັງເລີຍ? ໂດຍ. ບໍ່ໄດ້ຝັນຫຍັງເນາະ ຄືແບບ ບ່າວລາວໄປປຸກແລ້ວຄືແບບຍັງສະເລີສະເລຢູ່ ເປັນບ້ານອນ ກຳລັງເປັນບ້ານອນ ກຳລັງນອນແຊບເພິ່ນວ່າ ເປັນບ້ານອນ ໝາກໍນອນເຝົ້າ ໃຄແຕ່ໝາບໍ່ຂຶ້ນໄປເລຍປາກ. ຕາມນັ້ນແຫຼະເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ບໍ່ຕາຍຍືດຕາຍຍາວໃດ໋ ມາແຈ້ງຊື່ໆວ່າເອົາໄມ້ມາສົ່ງແລ້ວ. ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນ ເດີ ເອື້ອຍສົມສະໄໝ ອ້າຍວິຊາ. ພະນົມມືຂຶ້ນ ຂອບຄຸນ ຂອບຄຸນເອື້ອຍວິຊາ ເອື້ອຍວິຊາ ເອື້ອຍສົມສະໄໝ ສົມສະໄໝ ເອື້ອຍສົມສະໄໝ ໃຫ້ຢູ່ດີມີແຮງ ຢູ່ດີມີແຮງ ອ່ອນລ່ຳ ເຈັບບໍ່ໄດ້ໄຂ້ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນ. ສາທຸ ຕາມນັ້ນແຫຼະ. ສາທຸ ອັນນີ້ ອັນເວົ້າ ຈະເວົ້າ ອັນນັ້ນ ຜູ້ຊາຍເດ້ ເອື້ອຍ ບໍ່ຮູ້ຈັກຊື່ບໍ່? ອ້າວ ນັກເລາະຈິ ຂອບໃຈ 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 ສະພານບຸນ ສະພານບຸນ ບ່າວລາວພາເພີນ ບ່າວລາວພາເພີນ ແມ່ນ້ອງລຸ້ງ ແມ່ນ້ອງລຸ້ງ ວ່າໄປບາດນີ້. ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນ ອາຍຸໝັ້ນຍືນ ໃຫ້ເດີນທາງປອດໄພ. ໂອເຄ ສາທຸ ຕາມນັ້ນແຫຼະເນາະ ສົມພອນປາກຊຸມເຈົ້າ ຊຸມເຈົ້າກໍໃຫ້ຢູ່ດີມີແຮງເນາະ ອາຍຸໝັ້ນຂວັນຍືນ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມ ເພິ່ນຮັກເພິ່ນແພງຫຼາຍໆ ໃຫ້ການຊ່ວຍເຫຼືອເຂົ້າມາ ໃຫ້ເຮືອນແລ້ວໄວໆ ໃຫ້ເພິ່ນເບິ່ງເພິ່ນຊົມ ໃຫ້ເພິ່ນເຫັນ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂອເຄ ໄປກວດອັນນັ້ນເດີ ອາໄສຖົງຢາງບໍ່? ເອົາຫຍັງ? ຂຽດ ຂຽດ ໄດ້ຫຼາຍບໍ່ຂຽດນະ? ຫຼາຍ ພໍກິນ ຫຼາຍແຫຼະ ພໍກິນ. ໃສ່ມາເບິ່ງດູ ວ່າແມ່ນບໍ່ຫຼາຍກໍພາກັນເອົາໄວ້ກິນ. ບໍ່ໄດ້ຍາກເດ້ ວ່າລາວບໍ່ຍາກເດ້. ຊິເອົາ ເພິ່ນຊິເອົາຂຽດໃຫ້ ໄປແຕ່ ຜົວກັບເມຍ ໄປແຕ່ເຊົ້າຫາກໍມາ. ໂດຍ ມາ ໄປຂຸດຫຼືໄປເຂຍ? ຂຸດ ໄປໄກບໍ່? ນີ້ຫ້ວຍ ໃຕ້ຫ້ວຍເນາະ. ໂດຍ ໄປເຂຍ ໄປຂຸດ ໄປຂຸດໄງ່ນຳຂຸມບໍ່? ຫຼືວ່າຂຸດນຳຮູນະ? ໂດຍ ຮູອັນທີ່ຫຼໍ່ຫ້າງຫັ້ນແຫຼະເນາະ ແມ່ນບໍ່? ໂດຍ ເບິ່ງກ່ອນ ເພາະວ່າຂຽດນັ້ນ ກົບຕົກ ຕົກນ້ຳ ກົບເປັນຫຍັງນະ? ກົບຕົກນ້ຳ. ເອີ ມັນຄືຂາວຄັກແທ້ນະ. ກົບຕົກນ້ຳ. ໂດຍ ກົບຕົກນ້ຳ. ເອີ ສະແດງວ່າມັນໂດດລົງນ້ຳ ມັນໂດດລົງນ້ຳ ຕົກນ້ຳ. ຂຽດຄືຂາວຄັກແທ້ເນາະ. ເອົາຂຽດຫານຳຂຸມນຳຮູເປັນແນວນີ້. ເອີ ຂຽດ ປາເຮັດເປັນຢາງເອົາເລີຍ ຫາ ຢາງຂາຍເລີຍ. ເຂົາບໍ່ນັ້ນກໍວ່າໃຫ້ເຂົາກິນ. ບໍ່ເອົາກໍຊ່າງ ເອົາໄວ້ກິນຊະ ພາກັນເອົາໄວ້ ຄັນວ່ານັ້ນກໍ ຫຼືຊິຂາຍຊະບໍ່? ກິນຫາເອົາ ຫຼືຊິຂາຍບໍ່? ຊຸມເຈົ້າຊິກິນຫຍັງເອົາໃຫ້ຂ້ອຍ. ເອີ ກິນນຳນີ້ ຫາກິນນ້ຳປາ ປອງປາເລີຍ ກະປອງປາ. ໂດຍ ກິນນ້ຳປາ ກິນນ້ຳປາ ປອງປາຕະຫຼອດ. ກິນນ້ຳປາ. ໂອ້ ໄຂ່ນະ ຍັງເຫຼືອຈັກແຕະເກາະ? ຍັງແຕະໜຶ່ງ. ອໍ ຍັງແຕະໜຶ່ງ ສະແດງວ່າກິນເຮົາຊື້ມາຈັກແຕະເກາະ? ຂ້ອຍມັກຂຽດ ອັນນີ້ມັນໂຕຂາວຄັກເລີຍ. ຂອບໃຈ ຂອບໃຈ. ເຊື່ອ ພໍ່ຄືເຊື່ອ ຮະ. ຫຶ? ເອົາເບິ່ງຄາແບະບໍ່? ຂອບໃຈເດີ ເອົາຂຽດໃຫ້ກິນ. ໂດຍ ໄປຫາມາເມື່ອຍໆ ໄປເຈົ້າຂອງບໍ່ໄດ້ກິນຊ້ຳຕິ ມາໃຫ້ບ່າວລາວມາກິນບາດ. ພໍແລ້ວ. ເຈົ້າຂອງນະກິນຈັກໂຕແລ້ວມື້ນີ້ນະ? ໄດ້ກິນ ຫາກະກິນ ມື້ວານນີ້ກິນຂຽດນ້ອຍ. ແກງຂຽດນ້ອຍບໍ່? ໂດຍ. ບ້ານເຮົາເນາະ ມັນຢາກອຶດເລີຍ ຂຽດຊຸມື້ເນາະ ເຂົາຫາຂາຍຫຼາຍ. ເຄ ໂອເຄ ເອົາຈົບຄລິບໄວ້ສ່ຳນີ້. ສະບາຍດີ.